ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາບອກວິທີການຕັ້ງຄ່າຂອງປຣິນເຕີເນາະ, ເຊິ່ງຫຼັງຈາກເຮົາຕັ້ງໄດຣເວີຂອງປຣິນເຕີສຳເລັດແລ້ວເນາະ, ຖ້າວ່າເຮົາຕັ້ງເປັນໂປຣແກຣມດຽວເນາະ, ມັນຈະສະແດງໃຫ້ເຫັນໄດຣເວີ ຫຼືວ່າດີໄວຂອງອັນປຣິນເຕີນັ້ນເນາະ. ຖ້າວ່າເຮົາຕັ້ງສອງສາມເຄື່ອງຊ້ຳກັນຂຶ້ນໄປເນາະ, ມັນຈະຢູ່ໃນປຣິນເຕີເກົ່າຂອງເຮົາເນາະ. ໃນທີ່ນີ້ເນາະ ໃຫ້ເຮົາເຂົ້າມາຢູ່ໄອ້ຄອນໂທຣແພເນວເນາະ. ຄອນໂທຣແພເນວ ເຮົາກົດເອົາຢູ່ບ່ອນໃດກໍໄດ້ເນາະ, ແຕ່ວ່າຢູ່ໃນທີ່ນີ້ຂ້າພະເຈົ້າ ຄອມຂ້າພະເຈົ້າມັນຢູ່ໃນໜ້າຈໍເນາະ, ໃຫ້ກົດເຂົ້າໄປຄອນໂທຣແພເນວນີ້ເລີຍເນາະ. ເພື່ອຫຍັງ? ເພື່ອເຂົ້າໄປເລືອກໃຫ້ເວລາເຮົາປຣິນ ມັນຈະເລືອກປຣິນເຕີນັ້ນ ປຣິນອອກເນາະ, ປຣິນເອກະສານອອກ. ຫຼັງຈາກເຮົາເຂົ້າມາຄອນໂທຣແພເນວແລ້ວເນາະ, ເຮົາຈະເຫັນຫົວຂໍ້ໃຫຍ່ໆ ມັນຂຽນວ່າ Hardware and Sound ເນາະ. ໃຫ້ເຮົາຄລິກຫົວຂໍ້ຍ່ອຍມັນຢູ່ນີ້ View Device and Printers ຄລິກເຂົ້າໄປເນາະ. ນີ້ຄລິກເຂົ້າໄປແລ້ວຈະເຫັນເນາະ, ນີ້ຄືດີໄວຂອງປຣິນເຕີເນາະ ທີ່ຂ້າພະເຈົ້າລົງໄປເນາະ, ມັນຈະມີສາມເຄື່ອງເນາະ, ສາມເຄື່ອງຕ່າງໆນັ້ນ. ເວລານັ້ນຖ້າສົມມຸດວ່າຂ້າພະເຈົ້າໃຊ້ແຄນນອນ G1000 ເນາະ, ແຕ່ວ່າດຽວນີ້ມັນຢູ່ແອັບຊັນ L360 ເນາະ. ເພາະສະນັ້ນໃຫ້ເຮົາມາປ່ຽນເນາະ ໂຕທີ່ວ່າມັນຈະສາມາດປຣິນໄດ້. ແຕ່ເຖິງຢ່າງໃດກໍຕາມເນາະ, ແຕ່ຖ້າບໍ່ປ່ຽນມັນກໍສາມາດປຣິນໄດ້ເຊັ່ນກັນ. ເວລາເຮົາເລືອກ ເຮົາຕ້ອງເລືອກຊະນິດປຣິນເຕີໃຫ້ຖືກຕ້ອງເນາະ. ໃນທີ່ນີ້ນີ້ໃຫ້ເຮົາມາເລືອກແຄນນອນ G1000 ນີ້. ຫຼັງຈາກເລືອກແລ້ວ ໃຫ້ເຮົາມາກົດໃສ່ວ່າ Set as Default Printer ເນາະ. ນີ້ມັນຈະຍ້າຍໃຫ້ເນາະ. ເວລານັ້ນເຮົາບໍ່ຕ້ອງ ເວລາເຮົາຊິປຣິນເນາະ ມັນກະເລືອກອໍໂຕ້ ມັນກະເລືອກໃຫ້ເລີຍເນາະ. ແຕ່ຖ້າວ່າເຮົາຕິດຕັ້ງອັນດຽວເນາະ, ເຮົາເຂົ້າມາເຮົາກໍຈະເຫັນແບບນີ້ແຫຼະ, ເຫັນອັນດຽວນະ. ເຮົາກໍກົດໃສ່ Set as Default ເລີຍເນາະ. ແລະ ເຮົາສາມາດຕັ້ງຄ່າເພີ່ມເຕີມໄດ້ ກໍຄືຢູ່ບ່ອນວ່າ Printing Preference ເນາະ, ໃຫ້ເຮົາຕັ້ງຄ່າເອກະສານຕ່າງໆ ບ່ອນນີ້ ຄລິກເຂົ້າເນາະ, ການຕັ້ງຄ່າໜ້າເຈ້ຍ. ແຕ່ວ່າມາດຕະຖານມັນຕັ້ງໃຫ້ມັນກໍຄື A4 ແຕ່ວ່າບາງປຣິນເຕີເນາະ, ບາງໄດຣເວີເນາະ, ບາງປຣິນເຕີທີ່ເຮົາຕິດຕັ້ງມາ ບາງເທື່ອມັນກໍບໍ່ທັນກຳນົດເນາະ, ໃຫ້ເຮົາມາກຳນົດຢູ່ຈຸດນີ້ເນາະ. ເວລາເຮົາເຂົ້າເອກະສານເນາະ, ເວລາເຮົາຊິພິມເນາະ, ເວລາເຮົາເຂົ້າມາໜ້າເອກະສານເນາະ, ເວລາເຮົາຊິພິມເນາະ, ກົດຄອນໂທຣ P ຂຶ້ນມາເນາະ, ມັນຈະມີໃຫ້ເຮົາເລືອກເນາະ, ມັນມີ L360 L220 ເນາະ. ເພາະສະນັ້ນເວລາເຮົາຕັ້ງ ມັນຈະໄດ້ແຄນນອນ G1000 ເລີຍ. ນີ້ ຕັ້ງມັນນີ້ ເວລາເຮົາສຽບປຣິນເຕີ ມັນຈະອໍໂຕ້ໃຫ້ເລີຍເນາະ. ຖ້າວ່າເຮົາເລືອກ Set as Default Printer Epson L220 ມັນກໍຈະເລືອກໃຫ້ຢູ່ບ່ອນນີ້ເນາະ. ແຕ່ເຖິງຢ່າງໃດກໍຕາມ ຖ້າວ່າເຮົາບໍ່ Set as Default ເຮົາກໍສາມາດເລືອກປຣິນເຕີຕ່າງໆໄດ້ ເພາະວ່າມັນມີໄດຣເວີໄວ້ຢູ່ໃນຫັ້ນແລ້ວເນາະ. ນີ້ແມ່ນອັນຂັ້ນຕອນການຕັ້ງຄ່າ ຫຼືວ່າຕັ້ງຄ່າປຣິນເຕີເນາະ, ຕັ້ງຄ່າເວລາອັນເຮົາເຊັດອັບ ເຮົາຕິດຕັ້ງໄດຣເວີເຮົາສຳເລັດເນາະ, ໃຫ້ເຮົາມາເລືອກອັນນີ້ຄືເກົ່າ, ເຮົາມາຕັ້ງຄ່າ ກໍຄືຄລິກຂວາ ແລະ Set as Default Printer ນີ້, ຕັ້ງຄ່າໜ້າເຈ້ຍຕ່າງໆກໍເຊັ່ນດຽວກັນ, ເຂົ້າໄປ Printing Preference ຕັ້ງຄ່າໜ້າເຈ້ຍນີ້. ກໍຖືວ່າສຳເລັດເນາະ. ຂໍຂອບໃຈ.